ະບາຍດີເນາະ ສະບາຍດີພີ່ນ້ອງສູ່ໝ່ອງສູ່ບ່ອນສູ່ຄູ່ສູ່ຄົນເລີຍເນາະ ມາພົບມາພໍ້ກັນຄືເກົ່າຄືເດີມກັບຂ້າພະເຈົ້າ ສີພະໄພ ສິງວໍລະເດດ ຢູ່ບ່ອນນີ້ເນາະ. ມື້ນີ້ບັນຍາກາດຕອນສວຍ ແດດກຳລັງອອກເນາະພີ່ນ້ອງ. ມື້ນີ້ພາພີ່ພານ້ອງມາເບິ່ງໝູຂ້ອຍກຳລັງເຈັບທ້ອງໄດ້ລູກ ມາເບິ່ງບັນຍາກາດເນາະ ມາລຸ້ນນຳກັນວ່າເພິ່ນຊິໄດ້ຈັກໂຕ. ມື້ນີ້ກຳລັງເຈັບທ້ອງເນາະ ບໍ່ທັນໄດ້ອອກພໍໂຕ ດຽວໄປເບິ່ງນຳກັນ ໝູແມ່ຫົວສາວເນາະ. ກຳລັງເບັງເນາະພີ່ນ້ອງ. ຈົວະ ຂີ້ນ້ອງມັນເລີ່ມອອກແລ້ວເນາະ ອອກແລ້ວມາຈັບປະ. ປາກມົດລູກບໍ່ທັນເປີດເນາະຕອນນີ້. ຊົ່ວ ຍັງບໍ່ອອກພີ່ນ້ອງ. ຖ້າໄດ້ອອກແບບວ່າສອງໂຕສາມໂຕຜ່ານໄປ ມັນກໍໄຄແນ່ເນາະພີ່ນ້ອງ. ນີ້ບໍ່ທັນໄດ້ອອກພໍໂຕ ລຸ້ນໂຕແລກ. ວ້າຍ ຂາສີເລີຍ. ຜູ້ຢູ່ທາງຂ້າງກໍວົນວ່າຊັ້ນ. ຈົວະ ບໍ່ແຂງເລີຍ ບໍ່ໄດ້ກິນດອກ. ອັງມັນກໍຕິດທ້ອງ ສອງ ສອງ ໂອ້ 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 ຄືມັນດູນໆຢູ່ ມັນຄືບໍ່ອອກວະ? ທຳມະດາແຕ່ລະ ນະ ມັນລອງຈົກເບິ່ງດູປານເອີຍ ຢ້ານມັນຄາຢູ່ໃນຫັ້ນນະ. ທຳມະດາດູນໆມັນຕ້ອງອອກແລ້ວວະ. ວ່າທຳມະດານັ້ນ ມັນດູນໆປານນັ້ນ ມັນອອກຈົວະອອກແລ້ວ. ໂອ້ຍເນາະ ເອີ ເດໆ ອອກມາ. ໂອ້ຍເນາະ ຄຳຄູນ ຄຳຄູນລູກເອີຍ ຈົນໄດ້ຈົກເອົາ ມັນບໍ່ອອກເນາະພີ່ນ້ອງ. ວ້າ ໂຕບັກໃຫຍ່ ໂຕບັກໃຫຍ່ ອາຍຸມັນບໍ່ເປັນ ເຊັດເນາະ ອອກມາແລ້ວກໍເຊັດເອົາ. ມັນຊິໄດ້ຈົກເອົາຕະຫຼອດໂຕນີ້ ແຕ່ມັນແບບຕົ້ນນາ ຢ້ານແບບອີແດງ ມັນເບັ່ງຢູ່ນະ ນີ້ນະ ລູກມັນບໍ່ທັນຢາກອອກເດ້ ມັນອອກບໍ່ລົງ ມັນໃຫຍ່ ມັນລູກໂຕໃຫຍ່ເນາະພີ່ນ້ອງ ແບບວ່າໝູແມ່ຫົວສາວ ຈົນໄດ້ຈົກເອົາ ມັນບໍ່ອອກຈັກເທື່ອ ຈົນໄດ້ຈົກເອົາ. ດຶງຢູ່ບໍ່? ດຶງໂລດ. ນີ້ມາມັດ ເບິ່ງໄວ້ກ່ອນ ເອົາຝ້າຍມາມັດເຮີ້ຍ. ບໍ່ໄດ້ດອກ ໄກຊິ ຊັ້ນກໍຢາກ ຊັ້ນແຫຼະ ເອົາມາເປັນທຽງກ່ອນບໍ? ບໍ່ ໄກ່ມາ ໂອ້ ໂປ້ງໄວ້ນີ້ໆ ໃກ້ໆນີ້ ປີກ ປີກລູກ ໄປນີ້ ບັກແມັກ ຂາເຂົ້າກໍມາແລ້ວ. ເອົ້າ ຫໍ່ສົມບໍ່ໄດ້ເອົາຕິ? ເອົາອັນນີ້ ເອີ ບໍ່ ອັນເດ ອັນເຮົາເອົາມາເລີຍ ເດໆໆ ນັ້ນນະ ເອີ ມີດຕັດ ມີດຕັດກໍຢູ່ນະ. ຈັບຕົວ ບັກດຳເດີ ເດີ ຫຼັງຈາກທີ່ລູກອອກມາເນາະ ເຮົາກໍຊິທຳການມັດສະບືໄວ້. ຈະມັດແຮງອັນນັ້ນເກີນໄປຫຼາຍ ມັດທຳມະດານີ້ແຫຼະ. ອ້າວ ເລັກເນາະ. ນະ ຢູ່ໃນຖົງຢາງນີ້ ປົກກະຕິນະ ຖົງຢາງຂາວຂ້າງໜ້າຕົວນັ້ນ ບໍ່ເຫັນບໍ່? ເຫັນບໍ່? ບໍ່ເຫັນນະ. ມັນໄປໃສຊະ? ມີດນັ້ນນະ ມາໂລດ. ອອກໄປນອກ ໄປຕັດຢູ່ນອກ. ດີດອງ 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 ຕັດອອກກໍໄດ້ ເອົາມີດຕັດກໍໄດ້. ແຕ່ເກົ່າມັນມີມີດຕັດ ເອີ. ຕັດຊິ. ໄປດຶງອັນນັ້ນ ດຶງອັນນັ້ນ ດຶງລົງໄດ້ ຢ່າຜ່າຕັດນະ ໃຫ້ມັນຕັດ ມັນເຫັນແຈັດແຈັດ ຕັດຫຍ້າອີແມ່ຢູ່ ເອົາອອກກວ່ານີ້ ພາເຂົ້ານີ້ ມາພີ່ນ້ອງ ບັ້ນເຊົ້ານຳກັນ ລະຫວ່າງທີ່ລໍຖ້າໝູເນາະ ຜູ້ນ້ອງກໍເຝົ້າຖ້າ ຄັນນີ້ມາກິນກ່ອນ ຄັນນີ້ກິນແລ້ວ ແລ້ວກໍໃຫ້ຜູ້ນັ້ນມາກິນເນາະ ກິນເຂົ້າສາມັກຄີຢູ່ໜ້າຄອກໝູນີ້ແຫຼະ ມີປົ່ນກົບ ສົ້ມຜັກ ແຈ່ວບອງ ຕົ້ມໄຂ່ ຫຍ້ຳໜັງບໍ່ລະ ເຂົ້າໂພດບັກນົນ ງາດຳ ອ້າວ ມັນຢາກເປັນກິນໜັງເນາະ ເຮົາວ່ານະ ເຖິງບໍ່ ມັນກໍທຳມະດາ ຄືບໍ່ເຫັນອີແມ່ລາວໄປໃສ? ໄປຫ້ອງນ້ຳ ອອກມາແລ້ວພີ່ນ້ອງ ຕອນນີ້ໄດ້ມາຢູ່ສີ່ໂຕແລ້ວຈ້າ ຄຳຄູນ ຄຳຄູນ ມີແຕ່ໂຕມຸກໆເນາະ ມັນກິນຫ້ຳເບິດເດ້ ຊ່ວງມັນມາ 2 ເດືອນປາຍ ຊ່ວງມັນມາເດືອນແລກນັ້ນບໍ່ຄ່ອຍກິນ. ໂອ້ ໄກ່ກໍຈະແມ່ນວົນ ແລ້ວມັນມາກິນໄດ້ນີ້ ແມ່ນວົນຂອງໝູຂ້ອຍ. ໂອ້ ແມ່ມ່ານສີ່ແມ່ເນາະ ຊິໄດ້ໄລ່ໆໆກັນໄປເລີຍ. ເຮົາວາງແຜນຖືກຕ້ອງ ແດດສ່ອງໜ້ອຍໜຶ່ງເນາະ ອາກາດກໍເຢັນໆ ໜາວໆ. ຕອນນີ້ເນາະພີ່ນ້ອງ ເຮົາຈະສັກຢາເລັ່ງຄອດ ເປັນການແບບວ່າຊວນເບັ່ງເນາະ. ສັກຢາເລັ່ງຄອດ 2 ຊີຊີເນາະ ເປັນການຊວນເບັ່ງ ແລ້ວກະກັນແບບວ່າບໍ່ໃຫ້ເລືອດຕົກຄ້າງເນາະ ແລ້ວກະບຳລຸງນ້ຳນົມໄປນຳໂຕ. ມາອີກແລ້ວໜຶ່ງຕົວ. ເປົ່າເຮັດຫຍັງ? ເປົ່າເຮັດຫຍັງ? ເຫັນເປົ່າກໍມັນບາດອອກມາຈີອັນໃດ ບໍ່ລົງໄປກ່ຽວເຈາະອອກ. ຕັດສະບືອອກເນາະພີ່ນ້ອງ ຕັດແລ້ວບໍ່ຊູປຸບ ເຊັດແລ້ວກໍເຂົ້າໄວ້ ເຂົ້າຄອກໄວ້. ມັນຊ່ອງປາກມັນນ້ອຍໆນີ້ ຈົກມືເຂົ້າໄປໄດ້ ຄືບ່ອນນັ້ນ ຈົກເຂົ້າໄດ້. ຕົວແມ່ ຕົວເຖິກ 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 ຕົວເຖິກ. ຄຳຄູນ ຄຳຄູນ ດອນເບິດ ຍັງບໍ່ໄດ້ອອກພໍ່ພໍໂຕຢູ່ ປອງນະປອງນະກໍດອນເບິດ ແຕ່ເສື້ອແມ່ມັນແຫ້ງ ເສື້ອກະຊຸມນີ້ນະ. ໃຊ່ລະບັກອັນນັ້ນມັນວຽດທາງໃດ? ວ້າຍ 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 ມາເບິ່ງລູກ ໂຕໃຫຍ່ສົມບູນດີ. ອອກມາແລ້ວພີ່ນ້ອງ ໃໝ່ໆ ອັນນີ້ເປັນແມ່ ຄົນລະແມ່ກັນເນາະ ສາຍສະບືຍັງຢູ່ໃນຢູ່ ອອກບໍ່ໄດ້ ຄ່ອຍດຶງອອກໄປ ຈັກໜ້ອຍອັນສະບືມັນຊິມີບັນຫາ. ໄວ້ ໂຕບັກໃຫຍ່ ເບິ່ງແລ້ວ ຖ້າມັນດຸເດັ່ນຢູ່ ກໍວ່າສັກຢາ ສັກໄດ້ຊິເບິດ ສັກແລ້ວມັນເຈັບ ມັນບໍ່ເບັ່ງ ມັນໂຕເຮົາຈັ່ງຊີ້. ຫັ້ນແຫຼະ ບໍ່ອອກ. ມັນບໍ່ອອກ ມັນຢູ່ຈ່ອງໄວ້ຫັ້ນແຫຼະ. ມັນເອົາອັນນັ້ນມາປັດ ປັດ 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 ເລືອດໃນລຸ່ມ. ເອົາຄ້ອຍມາປັດເປື້ອນຫຼາຍ. ເອົາຄ້ອຍປັດ. ຈະເຖິກແນ່ນອນ ແບບຜອມເລີຍ. ແຈ່ວເຂົ້າ. ຕົວທີຫ້າເນາະ ຕົວທີຫ້າຂອງມື້ນີ້. ຕອນນີ້ໄດ້ສຳເລັດຮຽບຮ້ອຍແລ້ວເນາະພີ່ນ້ອງ. ໝູແມ່ແດງໄດ້ລູກທັງເບິດຢູ່ 10 ໂຕພໍດີ. ກຳລັງເອົາອອກມາກິນນົມ ບໍ່ທັນໄດ້ຕັດແຂ້ວຕັດຫາງເນາະ. ດຽວລໍລຸ້ນນຳກັນໂຕຕໍ່ໄປເນາະ ໝູແມ່ດອນ ຢູ່ອີກຄອກໜຶ່ງ ຄອກຢູ່ພຸ້ນ ອີກມື້ຮືເນາະ ໄດ້. ສະບາຍດີຕອນເດິກໆເນາະ ຕອນນີ້ 12 ໂມງກວ່າ. ແມ່ທີສາມເນາະ ກຳລັງໄດ້ລູກ ກຳລັງອອກຫ້າໂຕ. ຕອນນີ້ນ້ອງຊາຍກຳລັງກຽມສັກຢາເລັ່ງຄອດເນາະ. ແມ່ນີ້ໄດ້ກາງຄືນເນາະ ສອງແມ່ທີ່ຜ່ານມາແມ່ນໄດ້ກາງເວັນ. ຢ້າ ອອກມາແລ້ວ ຊົ່ວ ໂຕທີຫົກເນາະພີ່ນ້ອງ. ແມ່ນີ້ຊ່ອງຄອດໃຫຍ່ເນາະ ຄ່ອນຂ້າງທີ່ວ່າຈະອອກງ່າຍ. ອອກມາແລ້ວຈັດການເຊັດປາກເຊັດດັງ ທຳຄວາມສະອາດນະຈ໊ະ. ຂ້ອຍກໍຊິໄດ້ມັດສະດື ແລ້ວກໍຕັດສາຍສະດືອອກເນາະ. ຄ່ຳຄູນ ຄ່ຳຄູນ ຕອນເດິກໆ.